ໄດ້ຄິດຮອດ FC ບ່າວຈ່ອຍຢູ່ບໍ່? ຄິດຮອດຢູ່ບໍ່ FC ອ້າຍ? ຄິດຮອດ. ຄິດຮອດເນາະ. FC ອ້າຍກະບໍ່ໄດ້ທັກມາຫຼິ້ນນຳເນາະ. ມີຢູ່ບໍ່ຜູ້ທັກມາຫຼິ້ນນຳ? ບໍ່ມີບໍ່? ຄືວ່າບໍ່ ໂອ້. ສຳບາຍດີ ສຳບາຍດີພີ່ນ້ອງ ສຳບາຍດີ FC ທຸກໆທ່ານ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເດີ. EP ນີ້ແວະຜ່ານມາທາງເຮືອນນ້ອງວຽງພີ່ນ້ອງ ເລີຍມາແວະຫານ້ອງລາວ. ກະບໍ່ໄດ້ຕັ້ງໃຈມາແບບໂດຍຕົງເນາະ ແວະຜ່ານວ່າຊັ້ນຊະພີ່ນ້ອງ. ກໍເລີຍມາຫານ້ອງເພິ່ນມື້ນີ້ ພໍດີມາກໍບັງເອີນນ້ອງເພິ່ນໄປຫາ ກໍມາແຕ່ຫາຢູ່ຫາກິນພີ່ນ້ອງ ໄປຫາຊ້ອນປາ ກໍເລີຍແວະມາຫຼິ້ນນຳ. ດຽວນ້ອງເພິ່ນປ່ຽນເສື້ອຜ້າ ອາບນ້ຳປ່ຽນເສື້ອຜ້າກ່ອນ ດຽວຈັ່ງເຂົ້າໄປຫານ້ອງເພິ່ນພີ່ນ້ອງ. ນ້ອງວຽງ ສະບາຍດີ FC ແດ່. ສະບາຍດີ. ພົບກັນມື້ນີ້ ພົບກັບນ້ອງວຽງ. ວ້າ ສວຍແທ້ເນາະ ທັງສວຍທັງເຊັກຊີເດ້ພີ່ນ້ອງເອີຍ. ເອົາ ນັ່ງໄດ້ແລ້ວ ນັ່ງໄດ້ແລ້ວ ຫຼືວ່າຊິຢືນຢູ່ນີ້ບໍ່? ຢືນກໍໄດ້ ນັ່ງກໍດີ. ໂອ້ ໄວລອຍຂະໜາດພີ່ນ້ອງເອີຍ. ເອົາ ນັ່ງເລີຍ ແມ່ນຝົນຊິຕົກແລ້ວບໍ່? ນັ່ງໄດ້ບໍ່? ງາມເນາະ ນ້ອງວຽງນີ້ ບໍ່ໄດ້ເຫັນດົນກໍແຮງງາມຂຶ້ນເນາະ. ໄປເຮັດຫຍັງມາຄືວ່າງາມຂຶ້ນແທ້? ຢູ່ເຮືອນບໍ່ ຫຼືໄປເຮັດໄຮ່ຊ່ວງນີ້? ເສຍຫຍ້າມັນ. ເສຍຫຍ້າມັນຕົ້ນ. ໂອ້ ໄຮ່ຍັງບໍ່ຈູດ. ໂອ້ ຍັງບໍ່ທັນໄດ້ຈູດຊ້ຳນີ້. ໂອ້ ລູກ ອັນ ຊາວໄຮ່ຊາວນາຊາວສວນເດ້ພີ່ນ້ອງເອີຍ. ແຕ່ວ່າງາມເນາະ. ໄປຈູດ ຍັງບໍ່ໄດ້ຈູດໄຮ່ ທຳມະດາເດືອນນີ້ເຂົາຈູດແລ້ວແລ້ວໄຮ່ເນາະ. ຝົນຕົກຕະຫຼອດເລີຍ. ຝົນຕົກຕະຫຼອດເລີຍ ເລີຍບໍ່ໄດ້ຈູດໄຮ່ພີ່ນ້ອງເອີຍ. ເສຍຫຍ້າມັນ ຫຍ້າມັນຕົ້ນນີ້ ມັນຕົ້ນນີ້ປູກແຕ່ດົນແລ້ວເນາະ ຫຍ້າຫຼາຍແລ້ວເນາະ. ເອົາແຮງເຂົາບໍ່ເສຍຫຍ້າມັນຕົ້ນນີ້? ເອົາແຮງ. ເອົາແຮງ. ສະແດງວ່າໄດ້ໄປສົ່ງແຮງເຂົາອີກ. ເອົາຈັກແຮງລະບັດນີ້? ກໍໄດ້ສີ່. ເອົາແຮງເຂົາຈັກແຮງທັງເບິດ? ໄດ້ບໍ່ ຫ້າແຮງຫຼືສີ່ແຮງ? ເສຍມັນຕົ້ນເອົາແຮງ ເສຍຫຍ້າມັນຕົ້ນເອົາແຮງເຂົາພີ່ນ້ອງ. ໄປສົ່ງແຮງເຂົາຫຼືໄປເອົາແຮງເຂົາດຽວນີ້? ໄປສົ່ງແດ່ ໄປເອົາແດ່. ຕ້ອງໄດ້ເອົາແຮງສົ່ງແຮງກັນແບບແນວລົງແຂກຫັ້ນນະພີ່ນ້ອງ. ເອົາແຮງເຂົາ ບໍ່ໄດ້ຈ້າງເດ້. ປີນີ້ຈັກສວນເກາະ? ສາມ. ສາມສວນ. ໂອ້ ເຮັດສາມສວນ ເຮັດມັນ ປູກມັນນີ້ ສາມສວນນີ້ ເຮັດນຳກັນກັບແມ່ບໍ່ ຫຼືວ່າຂອງເຈົ້າຜູ້ດຽວ? ຜູ້ດຽວເລີຍ. ໂອ້ ເກັ່ງເນາະ. ສະແດງວ່າກໍກຸ້ມຕົນເອງແຫຼະ ສາມສວນນີ້ກໍຖືວ່າເກັ່ງໄດ໋ພີ່ນ້ອງເອີຍ. ປູກມັນສຳປະຫຼັງຂາຍ ກະປີໜຶ່ງກະຊິພໍຊື້ເຂົ້າກິນຢູ່ດອກ ນ້ອງລາວກະ ແຕ່ວ່າໃຊ້ແຮງແລກເດ້ພີ່ນ້ອງເອີຍ. ນ້ອງວຽງນີ້ມີສາມສວນພຸ້ນນະ ສາມສວນນີ້ ເອົາລົດດຸດບໍ່ ຫຼືຂຸດເອົາ? ເອົາລົດ. ດຸດໝົດເລີຍ ດຸດໝົດສາມສວນບໍ່? ໂອ້ ລົງທຶນຫຼາຍເຕີບຊະເນາະ. ແລ້ວ ແຕ່ວ່າເຮົາດຸດ ເຮົາຍົກລ່ອງນີ້ ມັນກໍຊິໄດ້ດີແດ່ເນາະ. ແລ້ວຫຍ້າບໍ່ຂຶ້ນຫຼາຍເນາະ ຫຼືວ່າຫຼາຍບໍ່? ຢູ່ພູກໍຍັງບໍ່ຂຶ້ນ. ຄັນລົດດຸດ ບໍ່ຄືເຮົາເຮັດແບບໄຮ່ຫັ້ນເນາະ. ປູກມັນຕົ້ນ ປູກມັນສຳປະຫຼັງຂາຍ. ເປັນຈັ່ງໃດ ຄືວ່າຊິ ມື້ກີ້ນີ້ມາແຕ່ໃສ ກໍມາແຕ່ຫາກິນບໍ່? ໄປຊ້ອນປາ. ໄດ້ຫຼາຍບໍ່ປານະ? ຫຼາຍ. ໂອ້ ຫາກິນເກັ່ງເດ້ພີ່ນ້ອງເອີຍ ບໍ່ແມ່ນນອກເສຍຈາກວ່າງາມແລ້ວ ບໍ່ແມ່ນບໍ່ຫາກິນເດ້ ຫາກິນເດ້ ໄປຊ້ອນປາ ເຮັດໄຮ່ເຮັດສວນ. ນອກຈາກເຮັດໄຮ່ເຮັດສວນ ປູກມັນແລ້ວ ໄຮ່ປູກເຂົ້າກໍເຮັດບໍ່ປີນີ້? ໄຮ່ປູກເຂົ້ານະ ເຮັດໄຮ່ປູກເຂົ້າ. ເຮັດ. ເຮັດເນາະ. ໂຕນີ້ເຮັດນຳແມ່ບໍ່? ໂຕປູກ ເຮັດໄຮ່ນີ້ປູກນຳ ເຮັດນຳແມ່ພີ່ນ້ອງເອີຍ ຢູ່ນຳກັນເດ້. ແລ້ວກໍນອກຈາກນັ້ນກໍໄປຫາຢູ່ຫາກິນອີກເດ້ພີ່ນ້ອງ ບໍ່ແມ່ນແຕ່ເຮັດໄຮ່ເຮັດສວນ ຍັງ ມື້ນີ້ຄືມື້ນີ້ມາແຕ່ຊ່ອນປາພີ່ນ້ອງ. ໄດ້ຫຼາຍບໍ່ປາ? ຫຼາຍຢູ່. ຫຼາຍຢູ່ເນາະ. ໄປໄກບໍ່? ຈັກຊົ່ວໂມງໄປ? ໄປແຕ່ຈັກໂມງ? 12 ໂມງ. ໄປແຕ່ 12 ໂມງ ຈົນ 3 ໂມງ 4 ໂມງຈັ່ງມາເນາະ. ໂອ້ ເກັ່ງໆໆ ສະແດງວ່າຫາກິນລ້ຽງຜົວໄດ້ແລ້ວນີ້ເນາະ. ບໍ່ແມ່ນລ້ຽງລູກລ້ຽງຜົວໄດ້ແລ້ວ. ເກັ່ງໆໆ ຫາກິນ ເຮັດ ມີຊອກມີສວນບາດນີ້ແຫຼະ ແຕ່ວ່າຍັງບໍ່ໄດ້ມີແຕ່ແຟນເນາະ ຫຼືວ່າມີແລ້ວບໍ່ແຟນບໍ່? ຍັງ. ຍັງເນາະ. ເອົາຈິງ ເອົາອີ່ຫຼີໃດ ຕົງໆໃດ ຄັນຕົວະແລ້ວແມ່ນອ້າຍຮ້າຍໃດ FC ອ້າຍແຮງຫຼາຍ. ດຽວໄປສືບເບິ່ງເບື້ອງຫຼັງອີກເທື່ອໜຶ່ງ ດຽວໃຫ້ຄົນຕິດຕາມອີກເທື່ອໜຶ່ງ ວ່າມີແຟນແລ້ວບໍ່ເນາະ. ມີແລ້ວບໍ່ຊະ? ຍັງ. ໂອ້ ເປັນຫຍັງຄືບໍ່ຫາແຟນຫາ ມາຊ່ອຍເຮັດສວນເຮັດຫຍັງນີ້ນະ? ບໍ່ເອົາກໍໄດ້. ຢ້ານເຂົາບໍ່ແພງລູກນຳ. ໂອ້ ຢ້ານເຂົາບໍ່ແພງລູກນຳເນາະ. ໃຫ້ລູກໃຫຍ່ກ່ອນຈຶ່ງເອົາ. ໂອ້ ລູກໃຫຍ່ກ່ອນຈຶ່ງເອົາເນາະ. ກະວ່າຈັກປີ ລູກໃຫຍ່ຈັກປີຈຶ່ງເອົາ? ປະມານ 10 ປີເນາະ. ບໍ່ຮອດເນາະ ບໍ່ຮອດ 10 ປີນີ້ ພໍດີເຖົ້າກ່ອນ. ຕອນນີ້ຈັກປີແລ້ວລູກນະ? 4. 4 ອີກ 5-6 ປີນັ້ນແຫຼະ ປະມານນັ້ນແຫຼະ ພໍດີລາວຢູ່ໄດ້ເນາະ. ນ້ອງວຽງກັບຕອນນີ້ອາຍຸ 20 ບໍ່? 20. 20 ປີ. ໂອ້ ຍັງອັນນັ້ນຢູ່ເດ້ພີ່ນ້ອງເອີຍ ຍັງອາຍຸຍັງນ້ອຍຢູ່ເດ້ ພຽງແຕ່ເທີສ້າງຄອບຄົວແຕ່ນ້ອຍໆຊື່ໆ. 20 ປີເນາະ. FC ອ້າຍເພິ່ນກໍເບິ່ງຢູ່ເດ້ ຕິດຕາມເບິ່ງຢູ່ເພິ່ນວ່າ. ຕິດຕາມນ້ອງວຽງຢູ່ຕະຫຼອດກັບບ່າວຈອຍ ເພິ່ນວ່າເບິ່ງຢູ່. ເບິ່ງ ອັນນີ້ເຮົາມາຜ່ານມາພີ່ນ້ອງ ເລີຍບໍ່ໄດ້ມີຫຍັງຕິດໄມ້ຕິດມືມາໃຫ້ນ້ອງເພິ່ນເດີພີ່ນ້ອງເດີ. ມື້ໜ້າມື້ໃນອີກເນາະ ກັບບ່າວຈອຍກັບຊ່ວງນີ້ເດີນວຽກແດ່ເນາະ ທຸລະແດ່. ເປັນໃດ ຮ້ານຂາຍເຄື່ອງຂາຍຂອງໝານຢູ່ບໍ່ຊ່ວງນີ້? ກຳໄລດີຢູ່ບໍ່? ຊື້ງ່າຍຂາຍໝານຢູ່ບໍ່? ຫຼືກຳໄລຫາຍເລີຍ? ບໍ່ມີກຳໄລເລີຍ. ບໍ່ເຫັນ ບໍ່ຄ່ອຍ ໝົດແລ້ວບໍ່? ແມ່ນຄືເຄື່ອງບາງໆເລີຍ ໝົດເງິນຊື້ແລ້ວບໍ່? ໝົດເງິນແລ້ວ. ອ້າວ FC ບ່າວຈອຍ ຢ່າລືມເດີພີ່ນ້ອງເນາະ ໝົດທຶນ ນ້ອງວຽງເພິ່ນໝົດທຶນ ໝົດໄອ້ທຶນລົງແລ້ວພີ່ນ້ອງ ໝົດທຶນລົງຮ້ານແລ້ວ ກຳໄລຫາຍໝົດແລ້ວ. ໂຄງການອັນນັ້ນ ຕູ້ແຊ່ກໍຍັງງຽບເລີຍເນາະ ຈັກໄປທາງໃດ FC ບ່າວຈອຍກະ ໄຟກໍຍັງທັນໄດ້ເຂົ້າເທົ່າປານນີ້ເນາະ. ຄວາມຫວັງເພິ່ນນີ້ໄດ້ໄຟພຸ້ນແຫຼະ ໄດ້ເຂົ້າແລ້ວບໍ່ໄຟ ຫຼືຍັງ? ຍັງເນາະ. ເລີຍຍັງບໍ່ໄດ້ຟືນໄດ້ໄຟ ພີ່ນ້ອງກໍເຫັນໃຈລາວຢູ່ ກໍບໍ່ຕິເພິ່ນ. FC ກໍສຸດແລ້ວແຕ່ເນາະ ບ່າວຈອຍກໍໄດ້ເວົ້າໄດ້ສ່ຳນີ້ພີ່ນ້ອງເນາະ. ສ່ວນ FC ທ່ານໃດຢາກໃຈດີວ່າຊັ້ນ ປາໃຈດີບໍ່ FC ເພິ່ນຢາກຊ່ອຍເຫຼືອນ້ອງວຽງ ເພິ່ນກໍຕິດຕໍ່ມາໄດ້ພີ່ນ້ອງເນາະ. ຕິດຕໍ່ມາໃຫ້ບ່າວຈອຍເປັນສະພານບຸນໄດ້ພີ່ນ້ອງເອີຍ. ໂອ້ ກໍສະໄໝບ່າວຈອຍເປັນຜູ້ບ່າວນີ້ ບໍ່ໄດ້ຍາກດອກ ມີແຕ່ໃຫ້ຢ່າງດຽວນະ ເນາະ ນ້ອງວຽງເນາະ. ເວົ້ານົວຫົວມ່ວນເດີພີ່ນ້ອງເດີ ເວົ້າຫຍອກນ້ອງວຽງໄປນຳ ໃຫ້ນ້ອງວຽງເພິ່ນບໍ່ເກງນະ ເວລາອອກໜ້າກ້ອງນີ້ ສ່ວນຫຼາຍລາວຢາກອາຍເດ້ພີ່ນ້ອງເດີ. ວ້າ ສວຍເລີຍພີ່ນ້ອງ. ນີ້ເຮັດໄຮ່ເຮັດສວນຍັງງາມ ຍັງຂາວສ່ຳນີ້ ຄັນຢູ່ລ້າໆ ແຮ່ງຈັກຊິສ່ຳໃດເນາະພີ່ນ້ອງເນາະ. ຄັນຢູ່ແບບວ່າມີແຕ່ເປັນແມ່ບ້ານຢູ່ເຮືອນຫັ້ນນະ ແຮ່ງຄືຊິງາມ. ຜູ້ບ່າວຢູ່ທາງເມືອງນອກເມືອງນາກະ FC ບ່າວຈອຍເພິ່ນກະ ໂອ້ ວ່ານ້ອງວຽງກະເປັນຕາອອນຊອນຕົວເນາະ ເພິ່ນວ່າເປັນຕາສົນໃຈຢູ່. ໂອ້ ກໍແລ້ວແຕ່ຊຸມອ້າຍເພິ່ນເນາະ ພິຈາລະນາເອົາພີ່ນ້ອງເນາະ. ບໍ່ວ່າຈະເປັນ FC ຈາກຕ່າງປະເທດບໍ່ ທັງອ້າຍຈາກປະເທດ ຫຼື ທາງປ້າທາງເມືອງໄທ ເພິ່ນກໍແລ້ວແຕ່ເນາະ ເພິ່ນພິຈາລະນາເອົາເອງ. ສ່ວນບ່າວຈ່ອຍກໍໄດ້ແຕ່ນຳສະເໜີໃຫ້ເບິ່ງ ຢາກຊ່ວຍນ້ອງວຽງເພິ່ນເຮັດເຮືອນເຮັດຊານບໍ່ຫຍັງກໍສຸດເນາະ ກໍແລ້ວແຕ່ ແຕ່ນ້ອງເພິ່ນກໍຕ້ອງການຄວາມຊ່ວຍເຫຼືອຫັ້ນແຫຼະພີ່ນ້ອງ. ເພາະນ້ອງເພິ່ນກໍຄືເວົ້າແຫຼະ ໂຕຜູ້ດຽວ ເຮັດສວນໄດ້ສາມສວນ ຫາຢູ່ຫາກິນນີ້ ໂອ້ ຖືວ່າເກັ່ງແລ້ວບ່າວຈ່ອຍວ່າເນາະ. ຜູ້ໃດໄດ້ໄປສ້າງກໍຖືວ່າດີແຫຼະພີ່ນ້ອງ ໄດ້ໄປເປັນຄູ່ເປັນແຟນ. ລູກໜຶ່ງນີ້ບໍ່ມີບັນຫາເດ້ພີ່ນ້ອງເອີຍ ເປັນແມ່ໝ້າຍລູກໜຶ່ງເນາະ ບໍ່ມີບັນຫາເດ້. ສຳລັບບ່າວຈ່ອຍຄິດວ່າບໍ່ໜ້າຈະມີບັນຫາເນາະ. ທຸກຄົນມັນຜິດພາດກັນໄດ້ເນາະພີ່ນ້ອງເນາະ ແລ້ວກໍທຸກຄົນມັນມີຂໍ້ດີ ແລະ ຂໍ້ເສຍພີ່ນ້ອງເອີຍ. ບໍ່ມີໃຜສົມບູນໝົດທຸກຢ່າງ. ເຮັດໃຫ້ນ້ອງວຽງເນາະ ຈັ່ງໄດ້ມີຜູ້ມາຊ່ອຍ ໄດ້ຄູ່ໄດ້ຊູ້ມາຊ່ອຍນີ້ ມາຊ່ອຍສ້າງຄອບຄົວແຫຼະ ເພື່ອມີຜູ້ຊ່ອຍຜູ້ນັ້ນເດ້. ນ້ອງວຽງກໍສະບາຍຂຶ້ນແລ້ວບາດນີ້. ຊິສະບາຍຂຶ້ນ ຫຼື ຊິເປັນພາລະຂຶ້ນ? ຢາກໄດ້ຜູ້ມາຊ່ອຍ ຫຼື ຢາກໄດ້ຜູ້ເປັນພາລະ? ນ້ອງວຽງ ຢາກໄດ້ຜູ້ມາຊ່ອຍແຫຼະ ຜູ້ມາຊ່ອຍແລ້ວເນາະ. ພາລະບໍ່ຢາກໄດ້ປານໃດແລ້ວ. ນີ້ມາບູລະນະຮ້ານໃຫ້ນ້ອງວຽງນີ້ພີ່ນ້ອງ ນີ້ຄືບ່າວຈ່ອຍວ່າມັນແຄບຢູ່ຫັ້ນ ກໍ່ອອກມາອີກ 3 ແມັດ 5 ຫຼື 4 ແມັດນີ້ ໂອ້ຍ ພໍດີງາມເລີຍ ງາມເລີຍ. ເຮັດກະເທີບຂຶ້ນອີກ ໂມເດີນຄືກັນນັ້ນແຫຼະພີ່ນ້ອງ ແຕ່ວ່າເພາະວ່ານ້ອງຢູ່ມັນແຄບ ມັນຄືຮ້ານຂາຍເຄື່ອງ ມັນຍັງບໍ່ມີຫ້ອງນອນເປັນສ່ວນໂຕຫັ້ນນະພີ່ນ້ອງ ມີຫ້ອງນອນເປັນທີ່ສ່ວນໂຕສະບາຍ. ຄືວ່າແຫຼະ ຕ້ອງໃຊ້ເງິນເຮັດຫຍັງກັບພີ່ນ້ອງເອີຍ ຄືໄຟ ຄືຕູ້ແຊ່ເພິ່ນຢາກໄດ້ຫັ້ນແຫຼະພີ່ນ້ອງ ແຕ່ວ່າຕູ້ແຊ່ມັນກິນໄຟເດ້ FC ເພິ່ນວ່າກິນໄຟ ເປືອງໄຟ. ນ້ອງວຽງນີ້ເວົ້າໜ້ອຍ ນ້ອງເວົ້າຫຼາຍໆແດ່ກໍ ມີແຕ່ບ່າວຈ່ອຍລະເວົ້າ. ເປັນໃດ ຄິດຮອດ FC ບ່າວຈ່ອຍຢູ່ບໍ່? ຄິດຮອດຢູ່ບໍ່ FC ອ້າຍ? ຄິດຮອດ ຄິດຮອດເນາະ. FC ອ້າຍກະບໍ່ໄດ້ທັກມາຫຼິ້ນນຳເນາະ ມີຢູ່ບໍ່ຜູ້ທັກມາຫຼິ້ນນຳ? ບໍ່ມີບໍ່? ຄືວ່າບໍ່ ໂອ້ ສ່ວນຫຼາຍເພິ່ນຢາກຖາມຫາ LINE ພີ່ນ້ອງ ບໍ່ໄດ້ຖາມຫາ Facebook Facebook ກໍມີຢູ່ ຄືວ່າແຕ່ບ່າວຈ່ອຍກໍຜູ້ຕອບ ຕອບຊ້າຕອບນັ້ນແດ່ ກໍຕ້ອງຂໍອະໄພພີ່ນ້ອງ ບາງເທື່ອມັນລືມ ເຂົ້າໄປອ່ານແລ້ວກໍລືມກໍມີ ຕິດທຸລະ. ຢ້ຳໃໝ່ເດີພີ່ນ້ອງເດີ ຜູ້ໃດເຫັນກັນກໍທັກມາໃໝ່ເນາະ FC ທາງເມືອງນອກເມືອງນາບໍ່ ທາງເມືອງໄທບໍ່ພີ່ນ້ອງ. ມື້ອື່ນນີ້ໄປທາງໃດຕໍ່ ມື້ອື່ນນະ? ໄປເອົາແຮງ ໄປເອົາແຮງເນາະ. ມີແຕ່ໄປເອົາແຮງ ເອົາແຮງແລ້ວກໍໄປສົ່ງແຮງເນາະ. ສວຍນ້ອງວຽງກະ ເພິ່ນວ່າລໍໃຫ້ລູກໃຫຍ່ກ່ອນໜ້ອຍໜຶ່ງ ຈັ່ງຫາແຟນ ເພິ່ນວ່າ. ເອົາເລີຍດຽວນີ້ບໍ່ໄດ້ບໍ່? ແບບມີຜູ້ມາຈີບເລີຍຫັ້ນນະ ຈີບໄວ້ກ່ອນສ່ຳລູກໃຫຍ່ ໄດ້ບໍ່? ໄດ້ ໄດ້ເນາະ. ໂທຄຸຍໂທຫຼິ້ນກັນກັນໄປກ່ອນ ໄດ້ຢູ່ບໍ່? ໄດ້. ຄັນແມ່ນອ້າຍຊິຮັບໄວ້ກ່ອນແຫຼະ ເບິ່ງກ່ອນເດ້ ກໍຖ້າລູກໃຫຍ່ພໍແຮງ. ອັນນີ້ພໍດີເຮົາຄຸຍກັນໄປກ່ອນຈັກປີໜຶ່ງ 2 ປີ ພໍດີງາມ. ເວົ້າບໍ່ໄດ້ເດ້ ບາງເທື່ອຖືກອົກຖືກໃຈເນາະ ກໍສ້າງໄວ້ເລີຍໂລດແຫຼະ. ເພາະວ່າເຮົາເອງນີ້ກໍຢູ່ຜູ້ດຽວແລ້ວເດ້ ບ່າວຈ່ອຍຄິດວ່າດອກ. ສ່ວນອື່ນກໍແລ້ວແຕ່ນ້ອງວຽງເພິ່ນຕັດສິນໃຈພີ່ນ້ອງ ແຕ່ວ່າເພິ່ນກໍວ່າເປີດອົກຄຸຍຢູ່ດອກ ຂໍໃຫ້ແຕ່ແຊັດມາຫາ. ນ້ອງວຽງເພິ່ນກໍພິມພາສາໄທໄດ້ຢູ່ເດ້ເນາະ ໄດ້ຢູ່ໄດ໋ພິມ ແຕ່ວ່າອາດຈະບໍ່ຖືກປານໃດ ແຕ່ພໍເຂົ້າໃຈພີ່ນ້ອງ. ພາສາລາວລາວຍັງພິມບໍ່ເກັ່ງປານໃດ. ເອົາລະພີ່ນ້ອງ EP ນີ້ຈະປະມານນີ້ກ່ອນພີ່ນ້ອງ ດຽວ EP ໜ້າເຮົາຈະມາຕໍ່ອີກເນາະ. ດຽວຊິເຂົ້າໄປອັບເດດຮ້ານເພິ່ນພີ່ນ້ອງ ອັບເດດຮ້ານເພິ່ນ ແລ້ວກະ ແມ່ເພິ່ນກຳລັງສ້າງເຮືອນຢູ່ພີ່ນ້ອງ ສ້າງບ້ານໃໝ່ຢູ່ເນາະ. ດຽວອັບເດດໃຫ້ເບິ່ງພີ່ນ້ອງ. EP ນີ້ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງ. ນ້ອງວຽງ ບາຍບາຍ FC ແດ່. ບາຍບາຍແລ້ວບໍ່ນະ?